ເປັນຫຍັງຄົນມີຄູ່ແລ້ວຈຶ່ງບໍ່ຢາກລົມກັບຄົນອື່ນຫຼາຍ? ຫຼາຍຄົນທີ່ມີເຮືອນໃຫຍ່ເຮືອນນ້ອຍ ເພາະເຮົາບໍ່ສາມາດຄວບຄຸມອາລົມຄວາມຮູ້ສຶກເຮົາໄດ້. ເວລາທີ່ເຮົາມີຄູ່ແລ້ວ ເຮົາມັກໄປລົມກັບຄົນອື່ນ. ເວລາລົມກັນໄປລົມກັນມາ ກໍຈະເລີ່ມຮູ້ສຶກເຫັນອົກເຫັນໃຈກັນຂຶ້ນ. ຄຳເວົ້າທີ່ເຮົາລົມກັນນັ້ນ ມັນຈະມັດກັນ ເຮັດໃຫ້ເຮົາຢາກລົມກັນຕະຫຼອດ ໂດຍບໍ່ຮູ້ໂຕເລີຍ. ເອົາໄປເອົາມາກໍມັກກັນຊ້ຳ ຮັກກັນຊ້ຳ. ຖ້າບໍ່ເຊື່ອ ຕົວຢ່າງ ແຕ່ກີ້ເຈົ້າຈະເອົາເມຍເຈົ້າ ຫຼື ເອົາຜົວເຈົ້ານັ້ນ ເຮົາໄດ້ລົມກັນກ່ອນແມ່ນບໍ່? ຫຼັງຈາກເຮົາໄດ້ລົມກັນແລ້ວ ເລີ່ມເຫັນອົກເຫັນໃຈກັນ ເລີ່ມເຂົ້າກັນ ເລີ່ມມັກກັນຂຶ້ນ ແລ້ວຮັກກັນ ສຸດທ້າຍກໍມາແຕ່ງງານກັນແມ່ນບໍ່? ເວລາມີຄູ່ແລ້ວຈຶ່ງບໍ່ຢາກໃຫ້ໄປລົມ ເພາະເຫດນີ້ແຫຼະ ໃຫ້ເຮົາກັບມາລົມກັບຄູ່ຄອງຂອງເຮົາ ມາເປີດໃຈກັນ ມາລົມກັນ ມາຂໍໂທດກັນ ມາບອກຮັກກັນ ເພື່ອໃຫ້ຄອບຄົວຂອງເຮົາກັບມາມີຄວາມສຸກຫຼາຍຂຶ້ນກວ່າເກົ່າ. ສະນັ້ນ ມື້ນີ້ໂຄຊປາຂໍລາໄປກ່ອນ. ຂໍໃຫ້ທຸກຄົນຈົ່ງສຸກກາຍສຸກໃຈດັ່ງປາດຖະໜາ.